ລ່ນໄວໆເດີວ່າ ພໍດີເຮົາມາພໍດີເຫັນເລກນີ້ ມັນແລ້ວພໍດີ ມັນມີຫັ້ນແຫຼະມາ ລູກສາວຫັ້ນມາ ເພິ່ນໃຈຂາດ ຄົນນັ້ນມາທັນ ພໍໄດ້ລູກມາທັນ. ແມ່ນ ຍັງແຕ່ພໍ່ພວກນີ້ ເພາະວ່ານີ້ກໍມັນກໍຮູ້ຈັກແລ້ວ ເພາະວ່າມີຫຍັງກໍໂທບອກຜູ້ນີ້ກ່ອນ ບັດຜູ້ນ້ອງບັດໂທບໍ່ໄດ້ ໃຫ້ແຕ່ວ່າເຂົາມາເອງ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ພີ່ນ້ອງເນາະ ສະບາຍດີເດີພີ່ນ້ອງເນາະ ຢູ່ທີ່ເຮືອນຂອງປ້າຖາວອນຄືເກົ່າ ທຸກຢ່າງທຸກສິ່ງລ້ວນແລ້ວເກີດມາຕັ້ງຢູ່ແລ້ວກໍດັບໄປພີ່ນ້ອງເນາະ. ເພິ່ນເອົານີ້ມາ ເຮົາເປັນພີ່ເປັນນ້ອງກັນນະເດີ ບັດນີ້ເດີ ຂ້ອຍຢູ່ດີມີແຮງເດີ. ສຸຂະພາບແຂງແຮງ ເຈົ້າບໍ່ໄປກໍຂຶ້ນສະຫວັນຊັ້ນຟ້າເດີ. ເງິນ 20 ພັນກັບເຂົ້າ. ພາເພິ່ນມາເພື່ອຈະປຶກສາຫາລືຄຸຍກັນຫັ້ນນະ ເວົ້າເພື່ອເຮົາເປັນເປັນໄປນະ ເພິ່ນກໍວ່າຢ້ານເພິ່ນພາເມືອ ຖືວ່າເພິ່ນແລ້ວນຳຄູບາເລີຍ ບ່ອນນ້ອງຄູບາ ແລ້ວເພິ່ນຊິໄປ ເພື່ອວ່າເພິ່ນຫາງົວຫາຄວາຍເພິ່ນແລ້ວແຫຼະ ເພິ່ນຊິຫຼຸດແລ້ວກໍມາດອກຍາມມື້ແລງ ເວົ້າວຽກໄປນີ້ນະ ກໍຍັງຢູ່ພີ່ນ້ອງ ຢູ່ພີ້ແຫຼະ ເອີ້ນນ້ອງເຈົ້າລະມາ ລູກຫຼານເຈົ້າແຫຼະ ລູກຫຼານລາວແລ້ວ ຜົວລາວພ້ອມແລ້ວ ຜົວລາວແຫຼະ ເຈົ້າເທົ່າໃດ ໂອ້ຍ ເພິ່ນຖາມເພິ່ນເບິ່ງ ຖ້າເພິ່ນເຂົ້າເມືອຫັ້ນ ເຮືອນວຽກເຮືອນງານແຫຼະ ເພິ່ນງານໃໝ່ກໍມີ ຂອງເຮົາບໍ່ຈັກເດ້ຊັ້ນ ກະສອບເຈົ້າຄືບໍ່ໃສ່ເດ້ກະສອບ. ໄດ້ລຸງ ສະບາຍດີ ສະບາຍດີ ມາຜູ້ດຽວ ມາເຫິງເຕີບແຫຼະ ຕັ້ງແຕ່ເຈົ້າບໍ່ທັນໄດ້ນັ້ນພຸ້ນ ໄປຮຽບຮ້ອຍແລ້ວລາວກໍເນາະ ບາດນີ້ເນາະ ເບິດກຳເວນລະ. ໃຈຂາດມື້ເຊົ້ານີ້ແຫຼະ ຕອນ 10 ໂມງ ແຍກຂຽວທະວີບໍ່ ແຍກຂຽວໃສ່ ໂອ້ ໄປຖາມໄດ້ປະຢູ່ບ່ອນເຮັດວຽກພຸ້ນແຫຼະ ເອົາໄປພຸ້ນ. ແມ່ນເນາະ. ຢ້ານວ່າ ຢ້ານວ່າມາ ຢ່າຢອກວ່າໄດ້ພວກຄາເວຍນີ້ເບິ່ງນະ. ຢູ່ວ່າຕອນເພິ່ນໄປເຈົ້າກໍຢູ່ຢູ່ດອກເນາະ. ເສຍໃນຕັກ ເສຍຕັກເຈົ້າບໍ່? ໂດຍ ມາແຕ່ແລ່ນໄປເອົາຢາ ຢາກິນ ແລ້ວບອກ ເວົ້າໄປແຈ້ງໄປແຈ້ງເນາະ ໄປຊື້ຢາໃຫ້ເຮົາແດ່ ເຮົາຫັນໃຈຍາກຢູ່ວ່າ. ເພິ່ນມາ ຂ້ອຍເບິ່ງຜູ້ນີ້ວ່າ ໃຫ້ລາວກິນໂລດຢາ ຂ້ອຍວ່າກິນບໍ່ໄດ້ເດ້ ຂ້ອຍເຫັນຫັນໃຈຢູ່ພີ້ນະ ກຶບ ກຶບຢູ່ພີ້ ຢຸດ ຂ້ອຍເລີຍຊື້ຢາ 50 ພັນ ເພິ່ນເລີຍຢຸດ ແລ່ນໄວໆເດີວ່າ ພໍດີເຮົາມາ ພໍດີເຫັນເລກນີ້ ມັນແລ້ວພໍດີ ມັນມີຫັ້ນແຫຼະມາ ລູກສາວຫັ້ນມາ ເພິ່ນໃຈຂາດ ຄົນນັ້ນມາທັນ. ພໍໄດ້ລູກມາທັນ. ແມ່ນ ຍັງແຕ່ພໍ່ພວກນີ້ ເພາະວ່ານີ້ກໍມັນກໍຮູ້ຈັກແລ້ວ ເພາະວ່າມີຫຍັງກໍໂທບອກຜູ້ນີ້ກ່ອນ ບັດຜູ້ນ້ອງບັດໂທບໍ່ໄດ້ ໃຫ້ແຕ່ວ່າເຂົາມາເອງ. ຜູ້ນັ້ນນະບໍ່? ແມ່ນ ເຂົາຍັງໄປແລ່ນໜັງສືເຂົາ. ເງິນ ກິນເຂົ້າກິນນ້ຳໄດ້. ຂ້ອຍກິນມາແລ້ວ ນີ້ເງິນຂ້ອຍ ເງິນຂ້ອຍຊ່ອຍເຈົ້າເດີ. ໂດຍ ສາທຸ ໄດ້. ໂອ້ຍ ໄປຊື້ນັ້ນຊື້ນີ້ ໝົດກຳໝົດເວນແລ້ວ. ລາວໄປດີນະ ໂພດ ຮ້ອງດັງໃນເຊົ້ານີ້ເນາະ ສະແຕມ. ລາວເຈັບ ເມື່ອຍເດ້ລາວວ່າ ທໍ່ດຽວ ຈົບ. ຂ້ອຍມາແຕ່ຊື້ຢາພລິກຂວັກ ຂ້ອຍມາຫາລາວ ຈັກລາວຊິສັ່ງຫຍັງ ມັນສັ່ງນຳບໍ່ທັນ ໝົດກ່ອນ. ຫ້ອງໂຕນີ້ຄູແຕ່ວ່າ ໃຫ້ລູກສາວເພິ່ນຢູ່ ເພິ່ນວ່າ ຫ້ອງນີ້ບໍ່ໃຫ້ໃຜນອນ ເຂີຍບໍ່ໃຫ້ຂຶ້ນເທິງຢ່າງເດັດຂາດ. ເຂີຍນະບໍ່? ແມ່ນ ເພິ່ນໃຫ້ນອນຊະລຸມພີ້. ເຂີຍນະບໍ່? ແມ່ນ. ເອີ ກໍຢ່າເພິ່ນແຫຼະ ເພິ່ນສັ່ງແນວໃດກໍແລ້ວແຕ່ເພິ່ນນະ. ເພິ່ນເວົ້າແບບນັ້ນ ໄດ້ຍິນແຕ່ແບບນັ້ນ ມີແຕ່ວ່າໃຫ້ຜູ້ຊາຍໄດ້ນອນເທິງ ບໍ່ມີຫຍັງກໍຫາກິນໃຜມັນແຫຼະ ເພິ່ນວ່າ. ຖືວ່າເພິ່ນໄດ້ສັ່ງເສຍຢູ່ເນາະ. ສັ່ງບັກໜ້ອຍເຫັນບໍ່? ໄປທຸບມັນ ມັນຊີ້ໃສ່ໂລງສົບ ໃຈຂາດ ມັນກໍຢູ່ນຳ ກອດຄໍ. ບໍ່ຈັກຫຍັງແຫຼະບາດນີ້ ບໍ່ຈັກຫຍັງເລີຍ. ນ້ອຍເນາະ. ຖືວ່າໄດ້ອັນເຮັດຮີດລ້າງດິນລ້າງດອນໃຫ້ເພິ່ນພ້ອມໄດ໋ນີ້. ເຈົ້າລະເນາະ ຕ້ອງໄດ້ອັນນັ້ນແລ້ວ ເຮັດຮີດໃຫ້ລ້າງດິນລ້າງດອນໃຫ້ເພິ່ນ. ແມ່ນ ເຮັດທາງນີ້ກໍຊິສັ່ງ 100 ພາບໍ່ ຊະແຕວ? ຮະ? ແປດໂຕ ລາວແປດກ້ອງ. ແນວລະແປດນະ. ມີແຕ່ວ່າຖ້າສະຫຼຸບບັດເຮັດບຸນເຮັດທານແລ້ວ ເພິ່ນຫາກຊິມາເວົ້າສູ່ຟັງດອກເນາະ. ໂດຍ ແບບນັ້ນນະ ພໍ່ລຸງກໍບໍ່ຈັກແນວຊິເວົ້າ. ຍັງບໍ່ໄດ້ຫາລືກັນໂຕນີ້. ແຕ່ຈິງເຂົາໃຫ້ປົງມື້ນີ້ ມັນບໍ່ທັນໄປປົງມື້ນີ້ ວັນສິນມື້ອື່ນເນາະ ເຮົາເອົາໄປຫຼັງວັນສິນໄດ້ ໂຍມໄປຢູ່ນຳອັນນັ້ນນະ. ຂ້ອຍວ່າ ສົມມຸດວ່າປົງມື້ອື່ນນະໄດ້ເນາະ. ເຈົ້າຕ້ອງໄປຫາແນວໂຮມ ລູກເປັນຄົນເອົາຄູບາຂຶ້ນມາເຮືອນເດ້. ເອີ ເຈົ້າຕ້ອງໄປກັບແນວໂຮມ ໃຫ້ແນວໂຮມພາລົງວັດ ແລ້ວໄປມົນເອົາຄູບາຂຶ້ນມາ. ມັນບໍ່ ບໍ່ໄດ້ໄປກໍໄດ້ຕິ ບໍ່ແມ່ນ ບໍ່ໄດ້ ເຈົ້າຫັ້ນແຫຼະໄປ. ບໍ່ ບໍ່ໄດ້ໄປກໍໄດ້ ເຈົ້າໄປກໍໄດ້ ເຈົ້າໄປກໍໄດ້. ພາແມ່ເຖົ້າເພິ່ງໄປມົນຍາຄູເລີຍໄປ. ນີ້ ໃຫ້ເດ້ ເພິ່ງໄປໄດ້ ຜູ້ໃດໄປ ບໍ່ກ່ຽວກັບຂ້ອຍ. ຜູ້ໃດໄປກໍໄດ້ ຖືດອກໄມ້ທຽນຄູ່ໄປ. ອີຫຍັງເກາະ ພວກໂລງສົບຫັ້ນເຂົາເອົາມາໃຫ້. ບໍ່ໄດ້ກ່ຽວເດ້ ພວກໂລງສົບບໍ່ກ່ຽວ. ມື້ອື່ນພູນ ມື້ໄປເຜົາເຂົາເອົາມາໃຫ້. ແຕ່ອັນນີ້ມົນມາສູດມື້ແລງນີ້ເດ້. ມົນນີ້ເດ້. ມົນສູດມື້ແລງນີ້ເຮົາເອງເດ້ ບໍ່ໄດ້ກ່ຽວກັບເຂົາໃດ. ມັນຊິຄ່ຳແລ້ວ ເຈົ້າກໍພາລາວໄປໄດ້ໄໝ? ໄປໂລດ. ຈັກໂມງ? ພາລາວຂີ່ລົດ ລົດລໍ້ໄປໂລດ ມັນຍາກ ຫາລົດຄັນໃດກໍ ໄປ ໃສ່ດອກໄມ້ທູບ. ລາວເອົາເບິດແລ້ວນະ ດອກໄມ້ທູບທຽນນະ ມີແຕ່ເຈົ້າ. ດອກໄມ້ທຽນຄູ່ແລ້ວແຕ່ເກົ່າໄປມົນນຳຄູ ໃຜໄປມົນກໍໄດ້ ແຕ່ງກັນມົນໂລດ. ບຸນລາວແຮງໃດ. ເປັນໃດ? ບ້ານເຖິງທັນ ເຂົາມາເບິດບ້ານເລີຍ ຍັງບໍ່ທັນໝົດ. ບາງຄົນກໍຍັງບໍ່ໄດ້ຈັກ ໄປຊື້ແນວກິນຍັງບໍ່ທັນມາ. ດຽວນີ້ ມັນຈ່ອໆເນາະ ໃຜຊິທັນ ເຂົາໄປໝົດແລ້ວ ໄປຊື້ແນວກິນ. ໄປຍັງບໍ່ໄດ້ມາ? ຍັງ. ເອີ ເຂົ້ານ້ຳຊຳປາໄດ້ມາໄວ້ແລ້ວບໍ່? ມາ ກຳລັງເຂົ້າທີໜຶ່ງພຸ້ນ ພວກເຮັດກິນຕ່າງຫາກ. ໂດຍ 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 ປະຕິບັດງານຊ່ຳເຮັດໄດ້ຫັ້ນແຫຼະ. ແຕ່ວ່າມື້ແຈກທັງເຂົາເວົ້າວ່າເອົາສີ່ອົງ ມັນແບບນີ້ແຫຼະ ເອົາສາມອົງກໍໄດ້. ເອົາ ມື້ແຈກກັນຍັງວ່າ ແຕ່ຕອນນັ້ນຖ້າເຈົ້າໄປຫາມົນໄວ້ໂລດ. ໂດຍ. ມົນໄວ້ເລີຍ ຄັນຖ້າເຈົ້າມົນມາ ສົມມຸດວ່າມົນບ້ານນີ້ ແລ້ວກໍຄັນໄປມົນບ້ານນັ້ນ ເຮົາກໍມົນຕໍ່ ມົນໄວ້ເລີຍຫັ້ນນະ. ເພິ່ນຊິພວກໂລງສົບເດ້ ທີ່ເອົາມານີ້. ເອີ ກໍຂຶ້ນກັບພວກໂລງສົບໝົດ ແລ້ວກໍເຮົາຊິມົນຕື່ມມື້ນີ້ແນວໃດ ເພິ່ນຍັງບໍ່ເຂົ້າໃຈ. ພວກໂລງສົບເອົາມາ ໜ້າຈະພະແນກເຂົາຕ່າງຫາກບໍ່ຈັກ ພະແນກມືປົກ ມືແຈກກໍຢ້ານຂອງຊຸມເຮົາເອງບໍ່ ຫຼືແນວໃດ ກໍຍັງຊິ ນີ້ການມົນຍາຄູນີ້ ເພິ່ນ ສົມມຸດວ່າເພິ່ນເອົາມາສາມອົງນີ້ ຜູ້ຈະມົນອັນນີ້ ເຈົ້າກໍຕ້ອງໄດ້ໄປມົນມາແຈກອີກ ມັນຈັ່ງເປັນໄດ໋ ຕ້ອງມົນມາແຈກໃຫ້ຜູ້ເພິ່ນມາສູດອັນນີ້ ຕ້ອງໄດ້ມົນຄູ່ຄົນ ມັນຈັ່ງເປັນນະ. ປົກກະຕິບ້ານຂ້ອຍນະ ຄືຊິແບບດຽວກັນແຫຼະ ສະໜາມທຸບເນາະ. ຈັກເຮັດແນວໃດລະ ໃຈຂາດປານນີ້ໄດ໋. ເອົາລົງຕາກຕຽງບໍ່? ຕາກຕຽງ ອາບນ້ຳເຈົ້າເບິ່ງນີ້ 12 ຄຸ ອັນນີ້ທີ່ແຈ້ງ. ທີ່ອາບຢູ່ຫັ້ນບໍ່? ອາບນ້ຳ ອາບຕະຫຼອດ ອາບຈົນໃຈຂາດ. ເອີ ຂ້ອຍໂທບອກເອື້ອຍເພິ່ນແລ້ວ ຂ້ອຍໂທບອກເອື້ອຍເພິ່ນ ເອື້ອຍເພິ່ນກໍໄຫ້ ໄຫ້ຍັງບໍ່ໄດ້ເຊົາ. ຈັກເຮັດແນວໃດລະ ລາວກໍຊ່ອຍຈົນຍ່າງໄດ້ແລ້ວ ມາເປັນບາດດຽວເນາະ ເປັນແບບຮຽບຮ້ອຍເລີຍນະ ບາດດຽວຄັບ. ໄປດູໝໍເຂົາກໍວ່າ ບໍ່ລອດບໍ່? ລາວບໍ່ຢູ່ ໝົດເລີຍ ຂໍຕໍ່ໄວ້ຍັງບໍ່ໄດ້. ເພາະວ່າຜັດເອົາມ້ຽນສາມມື້ ບໍ່ຮອດສາມມື້ຕິ ພວກມາແຕ່ເບິ່ງທາງນີ້ເບິດເລີຍ ພວກມາແຕ່ເບິ່ງຈົນຊິມາບໍ່ທັນແລ້ວເນາະ. ໂດຍ ເຂົາສະຍຸຍໄປເບິ່ງ ບໍ່ທັນ ຮອດມື້ຊິ ເພິ່ນຊິໄປ. ເພາະລາວຕ້ອງຄຸມໃຫ້ເຮັດຫ້ອງນ້ຳ ເຮັດມັນ ໄວໆແດ່ລາວ ເອົາໄວໆ ກໍເຈົ້າໄປເປັນແບບນີ້ ມັນບໍ່ມີໃຜເຮັດ. ເຈົ້າກິນເຂົ້າອີກໜຶ່ງນີ້ລະວ່າເຂົ້າ ຮະ ເຈົ້າກິນໄປຊື້ຂອງກິນຢູ່ບ້ານເທິງມາໃຫ້ ມາໃຫ້ໃສ່ຕູ້ນີ້ກິນ. ວ່າເຂົາຊິບໍ່ມາ ມາກໍເພື່ອເຂົາເຮັດ ນີ້ ມີປາ ມີເບິດປາ. ເຂົາເຈົ້າແຕ່ງເຂົ້າມາແລ້ວບໍ່ຢູ່ນີ້? ແຕ່ງເຂົ້າມາໃຫ້ລາວນີ້ນະ. ຈັກນຳພວກນີ້ ຄືບໍ່ແຕ່ງ ແຕ່ງພາເຂົ້າ ແຕ່ງພາເຂົ້າມາໃຫ້ລາວ. ຍັງ ປາມີໄດ໋ຫາປາ ມີກໍໃຜຊິເຮັດ ເດ້ ຈະເລີຍບອກລາວແລ້ວ ເຮັດກິນບໍ່ຈະເລີຍ ໜຶ້ງເຂົ້າກັບ ເຂົ້າຊຸມກ່ອນ ບໍ່ໄດ້ຫາກິນເຂົ້າແລງໝໍ້ໃຫ້ລາວເລີຍ. ເດ້ ນີ້ນາ ນີ້ພວກອັນເຖົ້າ ຜູ້ເຖົ້າຄົນແກ່ ຍັງບໍ່ ຮະ ເຂົ້າເຮົາໜຶ້ງນີ້ໃດ ນີ້ລາວຂ້ອຍຢາກໄປໃຫ້ຂອງລາວເຊີນກິນກັນໃນເທິງຈັກສີ່ຫ້າທິດ ມັນກິນນາ ຄືຖ້າຄືທີ່ ຄືທີ່ ອໍ ດອກ ຖ້າກິນພ້ອມກັນພຸ້ນແຫຼະ ຖ້າກິນພ້ອມກັນພຸ້ນແຫຼະເນາະ ມັນຍາກ. ອັນນີ້ ຮະ ບໍ່ ມັນບໍ່ ຄັນກິນແລ້ວກໍຕ້ອງກິນພ້ອມ ຫຍັງບາດເຖິງບໍ່ມີ. ເອີ ກິນແລ້ວຕ້ອງກິນພ້ອມກັນ ບໍ່ມີ ມີແຕ່ຕຳບັກແຕງ ບໍ່ມີໃຜກິນກ່ອນໃຜ. ໂອເຄເດີ ພໍ່ລຸງເດີ ເສຍໃຈນຳ ສູ້ໄປ ສູ້ໄປ ລຸຍໆ ມື້ອື່ນດຽວຂ້ອຍກໍຊິມາ ອັນນັ້ນ ມາແຕ່ເຊົ້າແດ່ ຄັນແລ້ວວຽກ. ເດ້ ເອົ້າ ບ້ານເຈົ້າເວົ້າຈັ່ງຊັ້ນເນາະ ວ່າບໍ່ເປັນພີ່ເປັນນ້ອງກັນແລ້ວໃດ. ເດ້ ເອີ ພວກບ້ານນີ້ເດ້ ເພິ່ນລະຊ່ວຍເຫຼືອ ເພິ່ນລະເວົ້າເນາະ ເວົ້າເປັນພີ່ເປັນນ້ອງກັນແລ້ວ ເຂົາຈະມາ ເວົ້າແບບນັ້ນເນາະ. ເອີ ເອົາ ໂອເຄ ໂອເຄ ສູ້ໄປ ສູ້ໄປ. ສະບາຍດີ. ເພິ່ນມ້າງຄອກແບ້ແລ້ວບາດນີ້. ບໍ່ເປັນໄລ ໄປເຖົ້າເມືອເອົາເອງຫະ. ໄປໄລ່ໃຫ້ໄປເຖົ້າເມືອເອົາຫັ້ນ. ຢ່າເວົ້ານະ ຢ່າເວົ້ານະ ເປັນຫຍັງ. ໄປແມ່ ໄປດິນບ່ອນອື່ນໄປແມ່. ໄປ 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 ໄປ. ໂອ້ຍ ໄປດິນບ່ອນອື່ນ ໂອ້ຍ ຢຽບມັນຢຽບນີ້. ເວົ້າຍາກນີ້ພວກເນາະ ນີ້ນະ. ໄປແມ່ ໄປ ປາດຄໍມັນຮຽບຮ້ອຍ ໄປເບິ່ງ ນີ້ແມ່. ໄປ ໄປ ໄປຫາຫຼິ້ນຢູ່ ໄປ ໄປຫາຫຼິ້ນຢູ່. ໄປຫາຫຼິ້ນຢູ່. ບໍ່ໄດ້ດອກ ລຸງຈະໄປຖອດນະ ມີແຕ່ຕີຫຍໍ້ລົງສ່ຳນັ້ນແຫຼະ. ເອີຍ ຕີມັນຫັກເລີຍບໍ່ໄດ້ ບໍ່ ບໍ່ຫັກ. ເຮັດບ່ອນຊິເຜົາເພິ່ນພີ່ນ້ອງ ຊິເອົາບ່ອນນີ້ເລີຍ ຈາກເຮືອນມານີ້ກໍມານີ້ເລີຍ. ເອີ ເຮົາບອກກອງໃຫ້ກວດໃສ່ກະສອບລົງນາເຮົາພຸ້ນ. ໂອ້ ຄັນໃດມັນທັນ ເອົາບໍ່ລົງໃຫ້ກໍບໍ່ລົງນະ. ແນວອະນາໄມອັນນີ້ ມັນຮຽກເອົາຂີ້ຝຸ່ນລົງນາ ກວດໃສ່ກະສອບລົງນາເຮົາພຸ້ນ ຂີ້ແບ້ຂີ້ງົວ ເນາະ. ເອີ. ມື້ໜ້າຈະເວົ້າໃໝ່ ວິດອັນນັ້ນກ່ອນ ບໍ່ ເຂົາເຮັດເນາະ ຕອນແລງ ກອງໄວ້ບ່ອນໃດບ່ອນໜຶ່ງ ເຂົາຄາວຽກຫຼາຍແນວ. ມັນຊິຄາຫຍັງ ເພິ່ນຈະເອົາຫຼານບັກເດວຢູ່ຫຍັງ ບັກເດວຢູ່ຫຍັງ ມັນຊິຄາຫຍັງ ຄືແບບເຈົ້າເຫັນນີ້ແຫຼະ. ບັກເດວເຮັດຫຍັງ ບັກເດວເຮັດຫຍັງ ເຂົາບໍ່ມັດຄໍໄປນຳກັບບັກເດວຫະ. ທາງນາຍຜູ້ຄົນກໍວ່າຜິດ. ເຮັດເຮືອນໂຕເອງ ເປັນເຈົ້າການຫວາ. ນີ້ລະພີ່ນ້ອງເນາະ ທາງໂຕະເຕັນເພິ່ນກໍມາກາງຮຽບຮ້ອຍ ແລ້ວກໍມີແຕ່ວ່າ ອັນ ທາງບ່າວໂອລິກໍ ອັນ ເອົາເງິນໃຫ້ ອັນ ລຸງ 400,000 ພຸ້ນນະພີ່ນ້ອງເນາະ ແລະ ເອື້ອຍຈູລີເພິ່ນ ເພິ່ນຊື້ນ້ຳຊື້ໃນມາ 40 ແພັກ ເບົາລີ ລົດເບົາລີໃສ່ໄດ້ສ່ຳນັ້ນ ແພັກໜຶ່ງກໍ 16 ພັນ. ກັບເຂົ້າສອບໜຶ່ງພີ່ນ້ອງເນາະ ຢ້ານເພິ່ນບໍ່ມີອັນຢູ່ອັນກິນ. ໄປແດ່ຢູ່ດອກ ເຂດນີ້ມັນເປັນເຂດຄືໄທເມືອງແດ່ພີ່ນ້ອງ. ຖືວ່າເພິ່ນຊິຈູດມື້ອື່ນເລີຍພີ່ນ້ອງ ເຜົາມື້ອື່ນເລີຍເດີພີ່ນ້ອງ. ຝາກ FC ປະຊາສຳພັນນຳ ຖ້າທ່ານໃດທີ່ວ່າຢາກມາຈູດມາເຜົາມາປົງສົບນຳກັນ ມີແຕ່ວ່າຊິໂທຫາທີມງານ ລາງເທື່ອເພິ່ນຢາກມາປົງສົບນຳກັນເນາະ. ຖືວ່າອັນໂຕະເຕັນນີ້ 14 ລ້ານນີ້ ຈົນແລ້ວມື້ແຈກເພິ່ນເອົາເມືອພີ່ນ້ອງເນາະ. ກໍຖືວ່າກໍແພງກໍບໍ່ແພງດອກ ເພາະວ່າມີໝໍ້ແຫ້ງໃສ່ກະໂປະທຸກຢ່າງເລີຍ ເພາະວ່າປ້າວອນລາວບໍ່ໄດ້ມີຫຍັງເດ້. ວ່າເລກຈູດທູບບອກລາວແລ້ວກີ້ນີ້ພີ່ນ້ອງເອີຍເນາະ ຈູດທູບບອກລາວແລ້ວ. ຈູດທູບຫຍັງບອກລາວແລ້ວ. ຄົນເຮົາເກີດແກ່ເຈັບຕາຍ ລົ້ມຫາຍຕາຍຈາກພີ່ນ້ອງເນາະ. ເຮັດ ໄຫ້ບໍ່ສາວຍຸຍ? ໄຫ້ເຮັດຫຍັງລະ? ໄຫ້ເຫງົາບໍ່? ບໍ່ຈັກແນວເຮັດເນາະ. ອໍ ເດ້ ປ້າບ້ານເພິ່ນມາພີ່ນ້ອງເນາະ. ເອົາ ໂອເຄ. ໂອ້ຍ ອັນນີ້ ເອົາ ນັ່ງພີ້ເດີ ທາງນີ້ເດີ. ນັ່ງພຸ້ນແລ້ວ. ນັ່ງນີ້ລະ. ວ່າມັນມີສາດພຸ້ນຕິ. ບໍ່ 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 ສາດໃຫ້ເຮົາເດ ປູເຮົາບໍ່ໃຫ້ນັ່ງນະ. ເຮົາຊິນັ່ງພີ້ວ່າຕິ. ມຶງນັ່ງໄຟເດີ ມັນຊັອດດາກມັນຕາຍເດີ. ໂອ້ຍ ສຳໄພນີ້ກູຊິໄປຢ້ານເນາະ. ຢ້ານໄຟນີ້ຊິປິດບໍ່ທີບ ສອງສົບກູບໍ່ໄຫວເດ້ຫາ. ໂອ້ຍ ກູຢ້ານໄຟຈັກເທື່ອ ກູຢ້ານໄຟ ກູກິນເຂົ້າບໍ່ສຸກເດ້ເນາະ. ໂອ້ ແນວປີຫຼາຍ. ເວົ້າເນາະ ເວົ້າໄດ້ເອື້ອຍ ປຶກສາຫາລືກັນ. ເຊີນເພິ່ນເຂົ້າມາໃນໂຮມແຫວນ ໃນໂຮມກຽງທອງຫັ້ນແຫຼະ. ມີຫຍັງກະມາປຶກສາຫາລືກັນ ແນວຊິເປັນຊິໄປເນາະ. ໃນສະພາບການແບບມັນເປັນແບບນີ້ແລ້ວນະ ຄືເຮົາໃຫ້ຂໍ້ຄິດນະ ເຮົາກໍເວົ້າເດ້ ເຮົາໃຫ້ຂໍ້ຄິດເດ້ ເຮົາກໍເວົ້ານຳເຈົ້າພາບແລ້ວ. ມີຫຍັງເຮົາກໍໃຫ້ຂໍ້ຄິດແລ້ວ ເຮົາກໍໃຫ້ເຈົ້າພາບເພິ່ນແລ້ວ ຄວາມຄິດເຫັນນັ້ນ ຄວາມຄິດເຫັນຂອງເຮົານີ້ ເຮົາບອກເພິ່ນຜູ້ນີ້ກັບຜູ້ດີແລ້ວ. ມີຫຍັງກໍຢ່າ ມີຫຍັງກໍເຮົາກໍເປັນໄດ້ໄປ ໃນການເປັນຢູ່ ແຕ່ໃນການເປັນແບບນີ້ແລ້ວຫັ້ນນະ ເຮົາເວົ້າແນວນັ້ນ ແມ່ນບໍ່ແຕ້ວ? ແມ່ນບໍ່? ເຮົາເວົ້າໄປແນວນັ້ນ ມີອັນ ນິໄສເລື່ອງຂອງເຮົາອັນນີ້ ຊິເປັນຫຼືບໍ່ເປັນກໍເອີນ້ອງ ຊິເອົາຄວາມເຮົາກໍເອົາ ບໍ່ເອົາແລ້ວກໍແລ້ວແຕ່. ເອົາ ພີ່ນ້ອງ ມີແຕ່ວ່າຊິໃຫ້ການຈັດຕັ້ງເພິ່ນຄຸຍກັນເນາະ ພີ່ນ້ອງເນາະ ລົມເລື່ອງບ້ານເລື່ອງເມືອງເພິ່ນ ຄວາມເປັນໄປໄດ້ ແລ້ວກໍອັນນັ້ນ ເຮົາຊິບໍ່ໄດ້ຖ່າຍທຳເອົາດອກ ພີ່ນ້ອງເນາະ. ຈັກໜ້ອຍເຮົາກໍຊິໄດ້ກັບແລ້ວເນາະ ພີ່ນ້ອງເນາະ. ຊີວິດຄົນເຮົາເກີດແກ່ເຈັບຕາຍມັນກໍປະມານນີ້ ບໍ່ວ່າໃຜໃນໂລກ ພີ່ນ້ອງເນາະ ກໍຫຼີກບໍ່ພົ້ນ. ເບົາລີກໍຊິໄດ້ປະຊາສຳພັນ FC ໄວ້ພຽງສ່ຳນີ້ເດີ ພີ່ນ້ອງເນາະ. ກົດໄລກົດຕິດຕາມຄືເກົ່າຄືເດີມ ພີ່ນ້ອງ. ສະບາຍດີເບິດສູ່ຜູ້ສູ່ຄົນອີກຄັ້ງໜຶ່ງ ພີ່ນ້ອງເນາະ. ສະບາຍດີ.